ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ມາພໍ້ກັບບ່າວວິດ ບ່າວລາວຄືເກົ່າພີ່ນ້ອງ. ມື້ນີ້ບ່າວວິດຊິເວົ້າເລື່ອງກ່ຽວກັບເຄສນ້ອງແລມເນາະພີ່ນ້ອງເນາະ ທີ່ເສຍຊີວິດໄປເມື່ອເດືອນທີ່ແລ້ວ ທີ່ແຟນລາວຄອດກໍເນາະ ເມື່ອເດືອນທີ່ແລ້ວພີ່ນ້ອງ. ມື້ນີ້ລາວ ເຂົາກໍໄດ້ເຄື່ອນຍ້າຍສົບເນາະ ທີ່ປະເທດໄທ ເຄື່ອນຍ້າຍອອກຈາກໂຮງບານນະພີ່ນ້ອງ ໄປສູ່ວັດແຫ່ງໜຶ່ງຢູ່ນົນທະບູລີບໍເນາະ. ຂ້ອຍກໍຂໍສະແດງຄວາມເສຍໃຈກັບຍາດຜູ້ກ່ຽວເນາະ ທີ່ໄດ້ເກີດເຫດການແບບນີ້ຂຶ້ນ ທີ່ລາວໄດ້ມີແຟນໃຈດຳອຳມະຫິດເນາະ ເລີຍຄອດຕະກໍໄປພີ່ນ້ອງເນາະ. ໃນເບິ່ງແຕ່ລະຄລິບທີ່ມັນເກີດປະເດັນກ່ອນໜ້ານັ້ນນະພີ່ນ້ອງ ມັນໄດ້ສະແດງເຖິງພຶດຕິກຳຂອງແຟນຂອງນ້ອງແລມເນາະ ທີ່ວ່າຊື່ຕ້ອມນະພີ່ນ້ອງ ທີ່ຕອນນີ້ໄດ້ຕິດຄຸກເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຢູ່ທີ່ປະເທດໄທ. ແຕ່ວ່າເຫດການມັນກໍບໍ່ຄາດຄິດເດ້ພີ່ນ້ອງເອີຍ ໃຜກໍບໍ່ຄິດວ່າມັນຊິເປັນແບບນີ້ເນາະພີ່ນ້ອງເນາະ ເພາະວ່າມັນກິນຢູ່ກັນມາມັນກໍເປັນປີເນາະ ມັນເກີດເຫດການແບບນີ້ຂຶ້ນ ຖືວ່າແຫຼະ ພໍ່ແມ່ເຂົາກໍຊ່ອຍບໍ່ໄດ້ ລ້ຽງແຕ່ໂຕກັບຫົວໃຈ ລ້ຽງໄດ້ແຕ່ໂຕພີ່ນ້ອງ ຫົວໃຈລ້ຽງບໍ່ໄດ້ເນາະພີ່ນ້ອງເນາະ. ໃນມື້ເຂົາເຄື່ອນຍ້າຍສົບອອກຈາກໂຮງພະຍາບານນິຕິເວດເນາະພີ່ນ້ອງເນາະ ໄປພິສູດຫຼັກຖານຫຍັງຮຽບຮ້ອຍ ຕອນນີ້ເຂົາກໍໄປຈັດພິທີເນາະພີ່ນ້ອງເນາະ ໄປຢູ່ວັດແຫ່ງໜຶ່ງ. ພີ່ນ້ອງຄົນລາວທີ່ຢູ່ຄົນໄທ ເຖິງວ່າແມ່ນວ່າບໍ່ໄດ້ກ່ຽວຂ້ອງກັນ ກໍໄປສະແດງຄວາມເສຍໃຈນຳນ້ອງເນາະ ຫຼືວ່າໄປສົ່ງນາງຟ້າຂຶ້ນສະຫວັນຄັ້ງສຸດທ້າຍເນາະພີ່ນ້ອງເນາະ ຢູ່ທີ່ນົນທະບູລີເນາະພີ່ນ້ອງເນາະ. ເຫດການນີ້ມັນເກີດຂຶ້ນ ຫຼາຍຄົນອາດຊິລືມໄປແລ້ວລະ ເພາະວ່າມັນເປັນເດືອນປາຍແລ້ວເນາະ. ຄະດີຕົວນັ້ນຄືເປັນຄະດີໃຫຍ່ສຸດ ຮຸນແຮງ ເປັນຄະດີທີ່ໂດ່ງດັງທັງສອງຝັ່ງລາວໄທເນາະແມ່ນເນາະ. ເພາະວ່າຈາກບ້ານເກີດເມືອງນອນໄປຫາເງິນຫາຄຳ ສຸດທ້າຍຖືກແຟນຄອດຕະກໍ ແຟນຄົນລາວນຳກັນ. ເຫດການແບບນີ້ໃຜໆກໍບໍ່ຢາກໃຫ້ເກີດນະພີ່ນ້ອງເອີຍ ເປັນຂ່າວເສົ້າສະຫຼົດໃຈແຮງ ມີຜູ້ສູນເສຍ ຫຼາຍຄົນກໍຮູ້ສຶກເສຍໃຈ ໂສກເສົ້າເສຍໃຈແຮງພີ່ນ້ອງເອີຍ. ເຫດການດັ່ງກ່າວມັນຮຸນແຮງເກີນໄປເນາະ ສຳລັບຄົນລາວເຮົາທີ່ໄປເຮັດວຽກຢູ່ປະເທດໄທ. ໃຜຢາກໄປສະແດງຄວາມເສຍໃຈກໍໄປໄດ້ພີ່ນ້ອງ ທີ່ວັດດັ່ງກ່າວເນາະ ເນາະ. ຫຼາຍຄົນອາດຊິຮູ້ແຫຼະ ເພາະວ່າມັນເປັນຂ່າວທີ່ເຂົາແຊກັນຫຼາຍພີ່ນ້ອງ ໃນປັດຈຸບັນເນາະ. ແຕ່ວ່າໃນຄະດີທີ່ໝໍຕ້ອມເຂົ້ານີ້ ບໍ່ຮູ້ວ່າເຂົາດຳເນີນຄະດີຈັກປີຈັກປີພີ່ນ້ອງ ເພາະວ່າມັນເປັນຜ່ານມາມັນເດືອນປາຍແລ້ວ ອາດຈະຖືກຄຸກ. ບ່າວວິດຄິດວ່າໜ້າຈະອອກມາອີກ ໝໍຕ້ອມທີ່ແຟນຂອງນ້ອງແລມນີ້ເນາະ ໜ້າຈະອອກມາອີກພີ່ນ້ອງ ເພາະວ່າຢູ່ປະເທດໄທເຂົາມີການລົດໂທດ ເພາະວ່າເຂົ້າຄຸກໄປ ຖ້າວ່າປະຕິບັດໂຕດີຫຍັງແດ່ ເຂົາຈະມີນັກໂທດຊັ້ນຢ້ຽມ ປານກາງ ແລ້ວກໍອ່ອນນະ ມັນກະເວົ້າບໍ່ໄດ້ພີ່ນ້ອງ ເພາະວ່າປະເທດໄທເຂົາມີວັນພໍ່ວັນແມ່ວັນ ອັນນັ້ນອັນນີ້ຫຼາຍວັນນະ ບ່າວວິດກໍບໍ່ຮູ້ຈັກ ແຕ່ວ່າເຂົາກໍລົດໂທດເນາະ ເຂົາລົດໂທດປີໜຶ່ງມັນກໍປະມານ 10 ກວ່າວັນພຸ້ນນະ ແຕ່ລະຄົນ. ຕົວຢ່າງວ່າອ້າຍຕ້ອມຖືກຄຸກຕະຫຼອດຊີວິດຈັ່ງຊີ້ ມັນກໍຊິເຫຼືອມາ ລົດລົງມາ ລົດລົງມາຕະຫຼອດເລີຍພີ່ນ້ອງ ແຕ່ລະປີ ແຕ່ລະປີມັນກໍຕ້ອງໄດ້ລົດລົງມາ ລົງມາ ສຸດທ້າຍແລ້ວ ບ່າວວິດຄິດວ່າອ້າຍຕ້ອມໄດ້ອອກມາແນ່ນອນເນາະ. ຫຼາຍຄົນກໍຊິໝາຍຫົວຢູ່ເນາະ ເຖິງຕອນມັນອອກມາກໍຫຼາຍຄົນອາດຊິລືມແລ້ວເນາະ ລືມຄະດີມັນທີ່ມັນກໍ່ ແຕ່ວ່າຫຼາຍຄົນກໍຈຳຝັງໃຈເນາະ ຢ່າໃຫ້ມັນອອກມາເດັດຂາດ. ຖ້າວ່າມັນກັບມາລາວນີ້ອາດຈະບໍ່ລອດ ບ່າວວິດຄິດວ່າເນາະ ຖ້າວ່າແຟນນ້ອງແລມນະ. ແຕ່ວ່ານ້ອງແລມລາວກໍຄືວ່າແຫຼະພີ່ນ້ອງເອີຍ ມັນກໍເວົ້າບໍ່ໄດ້ ເຫດການດັ່ງກ່າວມັນເກີດຂຶ້ນແລ້ວນະ. ຫຼາຍຄົນອາດຊິເປັນຫຍັງຄືໄປເອົາບັກຕ້ອມມາ ມັນເປັນນິໄສບໍ່ດີ ມັນເບິ່ງສະພາບການກະທຳຂອງມັນຫຍັງມັນບໍ່ດີນະ. ຫຼາຍຄົນກໍວິຈານນັ້ນແຫຼະວ່າມັນບໍ່ດີ ເປັນຫຍັງນ້ອງແລມຄືໄປກ່ຽວຂ້ອງກັບມັນນະ. ຄືວ່າແຫຼະ ມັນຄົນມັນຮັກກັນ ຕໍ່ໃຫ້ຊົ່ວກໍຮັກຄືເກົ່າພີ່ນ້ອງເນາະ. ເພາະວ່ານ້ອງຊາດໜ້າມີຈິງກໍຂໍໃຫ້ນ້ອງເພິ່ນເກີດມາມີຄວາມຮັກທີ່ສົດໃສ ຫຼືວ່າພໍ້ຜູ້ຊາຍທີ່ສົມບູນແບບ ຮັກກັນດີໆເນາະພີ່ນ້ອງເນາະ. ເພາະວ່າໃນຊາດນີ້ກໍຄືວ່າຫັ້ນແຫຼະພີ່ນ້ອງເອີຍ ນ້ອງໄດ້ຈາກໄປແລ້ວພີ່ນ້ອງ ນ້ອງໄດ້ໄປຂຶ້ນສະຫວັນແລ້ວພີ່ນ້ອງ ໄປສົ່ງສະຫວັນເນາະ. ຫຼາຍຄົນເຂົາກໍ ແຮງງານລາວເຮົາກໍໄປສົ່ງສະການເນາະ ໄປສົ່ງນາງຟ້າຂຶ້ນສະຫວັນເນາະ. ຍ້ອນວ່າໄປຫາເງິນຫາຄຳຢູ່ໃນປະເທດໄທ ເພື່ອມາສ້າງເນື້ອສ້າງໂຕ ເຮັດເຮືອນເຮັດຊານ ມີເງິນມີຄຳ ມີບ້ານ ມີລົດ ມີທີ່ດິນ ຢູ່ປະເທດລາວເຮົານີ້ ຫຼາຍຄົນກະມີນະພີ່ນ້ອງ ມີເຮືອນມີຊານ ຍ້ອນວ່າໄປເຮັດງານຢູ່ປະເທດໄທ. ຫຼາຍຄົນກໍມີຄວາມໃຝ່ຝັນຢາກໄປປະເທດໄທ ໄປຫາເງິນ ໄດ້ມີເງິນມີງານ ມີງານມີເງິນ ກໍຝາກມາບ້ານມາເມືອງ ຊື້ລົດຊື້ລາ ເຮັດເຮືອນເຮັດຊານໄວ້ ຊື້ດິນຊື້ດອນໄວ້ ຄືບ່າວວິດ ເຮືອນບ່າວວິດທີ່ໄປເຮັດງານຢູ່ປະເທດໄທ 6 ປີ ຕອນນີ້ກຳລັງຕິດຕັ້ງປະຕູຫ້ອງນ້ຳ ກໍ່ຝາຫ້ອງນ້ຳຢູ່ພີ່ນ້ອງ. ນີ້ແຫຼະຄືນ້ຳພັກນ້ຳແຮງຂອງບ່າວວິດທີ່ໄດ້ມາຈາກປະເທດໄທ. ຫຼາຍຄົນກໍມີຄວາມຝັນແບບດຽວກັນເນາະ ຢາກມີເຮືອນ ມີລົດ ມີທີ່ດິນ ແລ້ວກໍມີຫາເງິນມາເຮັດອາຊີບຄ້າຂາຍ ຕັ້ງຮ້ານຄ້າເນາະ. ຕໍ່ໄປວ່າຖ້າມີເງິນມີຄຳອາດຈະເຮັດຮ້ານຄ້າທາງໜ້າເຮືອນເນາະ. ແຕ່ວ່າຕອນນີ້ມາແຕ່ໄທເລີຍພີ່ນ້ອງ ແຕ່ຄວາມຝັນບ່າວວິດກໍໄດ້ເຄິ່ງໜຶ່ງແລ້ວພີ່ນ້ອງ ແຕ່ຍັງບໍ່ທັນສຳເລັດ 100%. ຄວາມຝັນຂອງບ່າວວິດທີ່ເຮັດງານຢູ່ປະເທດໄທ ຫຼາຍຄົນກໍຄືນ້ອງແລມຊີ້ນະ ເຂົາຈະມີຄວາມໃຝ່ຝັນຄືກັນນີ້ພີ່ນ້ອງ ມີຄວາມໃຝ່ຝັນຢາກມີເຮືອນມີຊານ ມີລົດມີລາງຂີ່ ຂັບຄືຄົນອື່ນ ຂັບຄືຄົນອື່ນເຂົາຫັ້ນນະ. ນ້ອງກໍມີຄວາມໃຝ່ຝັນແບບນັ້ນ ແຕ່ວ່ານ້ອງ ຊາດນີ້ນ້ອງກໍເອົາອາຍຸມາໜ້ອຍນະເນາະ ຫຼືວ່າອາດຈະເຄີຍທຳສິ່ງໃດສິ່ງໜຶ່ງໄວ້ໃນຊາດກ່ອນໆ ທີ່ເຮົາຍັງບໍ່ທັນເປັນມະນຸດຫຍັງຫັ້ນນະ ບ່າວວິດກໍບໍ່ຮູ້ຈັກດອກເນາະ ຊິປະມານນັ້ນແຫຼະພີ່ນ້ອງ. ຖ້າເປັນຈິງກໍຂໍໃຫ້ນ້ອງເກີດມາມີທຸກສິ່ງທຸກຢ່າງເນາະ ໃຫ້ນ້ອງເກີດມາມີສົມບູນແບບທຸກຢ່າງ. ກໍມີສ່ຳນີ້ພີ່ນ້ອງ ບ່າວວິດຊິມາເວົ້າ ກໍສົງສານທາງຄອບຄົວ. ໃນເມື່ອກ່ອນອາດຈະຫຼາຍຄົນເຂົາກໍຄິດວ່າສົບນ້ອງແລມ ມີຄົນຕັ້ງປະເດັນຂຶ້ນມາວ່າ ເປັນຫຍັງ ກ່ອນນີ້ວ່າເອົາສົບນ້ອງແລມກັບມາບ້ານເກີດແລ້ວ ເປັນຫຍັງຄືຕ້ອງໄປຢູ່ ຍັງຢູ່ປະເທດໄທຢູ່ຫັ້ນນະ. ແຕ່ວ່າທຳອິດຫັ້ນ ພີ່ປອນເດ້ ຜູ້ກູ້ໄພ ລາວວ່າຊິເອົາມາສົ່ງຟຣີຢູ່ປະເທດລາວເນາະ. ສຸດທ້າຍແມ່ຂອງນ້ອງແລມກໍເລີຍໂທໄປຫາພີ່ປອນເນາະ ທີ່ລາວເປັນຄົນຫຼັງ ພີ່ປອນ ຕົວລາຍເຕັມໂຕ ຜູ້ລາວກູ້ຊີບນະພີ່ນ້ອງ ກູ້ໄພນະ. ແລ້ວກໍໄດ້ໂທ ແມ່ຂອງນ້ອງແລມໄດ້ໂທຫາພີ່ປອນ ກໍເລີຍວ່າບໍ່ໃຫ້ເອົາມາເນາະ ກໍຄືປະຢູ່ປະເທດໄທກ່ອນ. ບັດນີ້ກໍ ມື້ນີ້ກໍຄືມື້ທີ່ເຂົາເຄື່ອນສົບອອກຈາກໂຮງພະຍາບານແລ້ວພີ່ນ້ອງ ໄປສູ່ວັດແຫ່ງໜຶ່ງຢູ່ຈັງຫວັດນົນທະບູລີ ກໍໄດ້ທຳພິທີຕາມປະເພນີທາງປະເທດໄທເນາະ ເພາະວ່າລາວໄທອັນດຽວກັນ ສາສະໜາພຸດອັນດຽວກັນ ກໍໜ້າຈະເຮັດຄືກັນແຫຼະພີ່ນ້ອງ. ພຽງແຕ່ວ່າທຳພິທີຫຍັງຮຽບຮ້ອຍແລ້ວ ກໍໜ້າຈະໄດ້ເອົາກະດູກກັບມາບ້ານເກີດພີ່ນ້ອງ. ກໍເຫັນນີ້ກໍນ້ຳຕາພໍຢາກໄຫຼພີ່ນ້ອງ ເພາະວ່າໄປຫາເງິນຫາຄຳຊື່ໆ ກໍໄດ້ກະດູກກັບມາ ມາບໍ່ເຫັນເຮືອນເຫັນຊານພີ່ນ້ອງ ເສຍຊີວິດຢູ່ປະເທດໄທກ່ອນຫັ້ນນະ. ຫຼາຍຄົນກໍມີຄວາມໃຝ່ຝັນອັນດຽວກັນເບິດ ພີ່ນ້ອງແຮງງານລາວເຮົາທີ່ໄປເຮັດງານຢູ່ປະເທດໄທ ມີຄວາມໃຝ່ຝັນຢາກມີເງິນເກັບ ຢາກມີເຮືອນ ຢາກມີລົດ ຢາກມີທີ່ດິນ ຢາກໄດ້ເງິນມາເຮັດອາຊີບຄ້າຂາຍ ເຮັດອາຊີບທີ່ມັນໝັ້ນຄົງຢູ່ໃນປະເທດລາວເຮົານີ້. ຫຼາຍຄົນກໍຄືແບບນີ້ແຫຼະພີ່ນ້ອງ ກໍຊິປະມານນີ້ເນາະພີ່ນ້ອງ. ບ່າວວິດທີ່ມາເລົ່າ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດ ເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.